ລ່າສຸດນີ້ເຮົາໄດ້ໄປເຈີນັກຈິດຕະວິທະຍາຜູ້ໜຶ່ງທີ່ລາວເວົ້າກ່ຽວກັບການສູນເສຍ ຫຼືເວົ້າງ່າຍວ່າຄວາມຕາຍ right? ເລື່ອງທີ່ sensitive ໜ້ອຍໜຶ່ງ ແຕ່ເຮົາກໍຕັດສິນໃຈວ່າທີ່ຈະມາແບ່ງປັນກັບທຸກຄົນ. ເພິ່ນບອກວ່າ ມະນຸດເຮົານີ້ມີຄວາມຕາຍສາມແບບ yes ສາມແບບ. ຄວາມຕາຍທຳອິດແມ່ນມື້ທີ່ຕອນເຮົາຍັງນ້ອຍ ຕອນເຮົາ 7 ປີ 8 ປີ ແມ່ນມື້ທຳອິດທີ່ເຮົາຮູ້ວ່າມື້ໜຶ່ງເຮົາຈະຈາກໂລກໃບນີ້ໄປ. ນັ້ນແມ່ນຄວາມຕາຍແບບທຳອິດ ມື້ທີ່ເຮົາຮູ້ວ່າທຸກຢ່າງທີ່ເຮົາເຮັດໃນໂລກໃບນີ້ ຊີວິດທີ່ເຮົາມີໃນໂລກໃບນີ້ ມື້ໜຶ່ງກໍຈະຈາງຫາຍໄປ ວ່າທຸກສິ່ງທຸກຢ່າງທີ່ເຮົາຮັກ ທຸກສິ່ງທຸກຢ່າງທີ່ເຮົາມີ ທຸກສິ່ງທຸກຢ່າງທີ່ເຮົາຕ້ອງການ ຈະຈາກໂລກນີ້ໄປ ເຮົາເອງກໍຈະຈາກໂລກນີ້ໄປ. ຄວາມຕາຍທຳອິດແມ່ນການຮູ້ກ່ຽວກັບຄວາມຕາຍ. ຄວາມຕາຍທີສອງລະ? ການຕາຍທີສອງ ຄວາມຕາຍທີສອງແມ່ນການທີ່ປະເຊີນກັບຄວາມຕາຍຢ່າງແທ້ຈິງ. Yo yes ໝາຍເຖິງວ່າມື້ທີ່ເຮົາຈາກໂລກໃບນີ້ໄປຢ່າງແທ້ຈິງ ນັ້ນແມ່ນຄວາມຕາຍແບບທີສອງ ມື້ທີ່ເຮົາຈາກໂລກນີ້ໄປ. ບາດນີ້ຄວາມຕາຍແບບທີສາມມັນແມ່ນຫຍັງ? ຄວາມຕາຍແບບທີສາມແມ່ນຫຼັງຈາກເຮົາຕາຍໄປແລ້ວ ແຕ່ແມ່ນມື້ສຸດທ້າຍ ຫຼືວ່າຄັ້ງສຸດທ້າຍ ທີ່ມີຄົນໃດຄົນໜຶ່ງກ່າວເຖິງຊື່ເຮົາ. Yes ນັ້ນແມ່ນຄວາມຕາຍແບບສຸດທ້າຍ ແບບທີສາມ ມື້ສຸດທ້າຍ ຄັ້ງສຸດທ້າຍ ທີ່ມີຄົນຄົນໜຶ່ງກ່າວເຖິງຊື່ເຮົາ. ຫຼັງຈາກນັ້ນໄປແລ້ວ ບໍ່ມີໃຜຊິເວົ້າເຖິງເຮົາອີກ. ຫຼັງຈາກໄປນັ້ນແລ້ວ ຊິບໍ່ມີໃຜຈື່ເຮົາອີກ ນອກຈາກທ່ານເປັນ like ວິພະບຸລຸດ ເປັນ legend ເປັນບາງຄົນບາງຄົນທີ່ແບບວ່າໂລກຈະຈື່ປະໄວ້ right? ມັນຊິມີຮອດມື້ໃດມື້ໜຶ່ງທີ່ຄົນຈະເວົ້າຊື່ທ່ານຄັ້ງສຸດທ້າຍ. ນັ້ນແມ່ນຄວາມຕາຍແບບທີສາມ. ແລ້ວມັນເປັນຄວາມຄິດທີ່ເຮັດໃຫ້ສັກໄຊເອງນີ້ຮູ້ສຶກແບບ you know like ຄິດເຖິງວ່າທຸກສິ່ງທຸກຢ່າງ ມື້ໜຶ່ງທຸກຢ່າງທີ່ເຮົາເຮັດກໍຈະຈາງຫາຍໄປ ຈະຈາກໄປ. ແຕ່ມັນເປັນຄວາມຄິດທີ່ບໍ່ແມ່ນວ່າຄິດລົບ ແຕ່ເປັນຄວາມຄິດທີ່ເຮັດໃຫ້ເຮົາຖາມຕົວເອງວ່າ ເມື່ອເຮົາຈາກໂລກນີ້ໄປນະ ເຮົາຢາກໃຫ້ຄົນເວົ້າເຖິງເຮົາແບບໃດ? ມັນເປັນການຄຳຖາມທີ່ວ່າທຸກຄົນ ສຳລັບຄົນທີ່ມັກຕົວະ ສຳລັບຄົນທີ່ມັກເຮັດໃຫ້ຄົນອື່ນບໍ່ມີຄວາມສຸກ ສຳລັບຄົນທີ່ເຫັນຄົນອື່ນບໍ່ມີຄວາມສຸກ ແລ້ວກໍແບບເວົ້າງ່າຍ ສຳລັບຄົນຊົ່ວ ທ່ານລອງຄິດເບິ່ງວ່າ ມື້ໜຶ່ງໂລກໃບນີ້ຈະ ມື້ໜຶ່ງຄົນຊິເວົ້າກັບທ່ານແນວໃດ? ສຳລັບທີ່ຄົນມັກຂີ້ຕົວະ ສຳລັບແບບ ເຈົ້າຮັບໄດ້ຈັ່ງໃດ? ເຈົ້າຮູ້ໄດ້ຈັ່ງໃດ? ເຈົ້າໃຊ້ຊີວິດແບບນີ້ໄດ້ຈັ່ງໃດ? ດ້ວຍຮອຍຍິ້ມຢູ່ປາກ ບ່ອນທີ່ເຈົ້າຮູ້ວ່າ ມື້ໜຶ່ງຫຼັງຈາກເຈົ້າຈາກໂລກໃບນີ້ແລ້ວ ຄົນຊິເວົ້າເຖິງເຈົ້າໂດຍເວົ້າແບບບໍ່ມ່ວນ ເວົ້າເຖິງວ່າເຈົ້າບໍ່ດີ ຄວາມບໍ່ດີຂອງເຈົ້າ ແລ້ວມື້ໜຶ່ງຄົນກໍຊິບໍ່ເວົ້າເຖິງເຈົ້າເລີຍ. ທຸກຄົນຈື່ຕອນຍັງນ້ອຍ ມີໃຜເຄີຍເອົາບິກໄປຂີດຢູ່ຕົ້ນໄມ້ ຂຽນຊື່ຕົວເອງບໍ່? ຫຼືວ່າຂຽນໃສ່ໂຕະ ບາງຄົນກໍເຄີຍວ່າຂຽນໃສ່ໂຕະເພື່ອຂຽນຊື່ຂອງຕົວເອງ. ເປັນຍ້ອນຫຍັງ? ຍ້ອນວ່າມະນຸດເຮົາມັນມີຄວາມຕ້ອງການ ມີຄວາມຢາກໄດ້ ມີຈິດໃຕ້ສຳນຶກເຮົາມີຄວາມຕ້ອງການຢາກໃຫ້ບອກໂລກໃບນີ້ວ່າເຮົາມີຄວາມໝາຍ ເຮົາເຄີຍຢູ່ໃນໂລກໃບນີ້ ເຮົາມີຊີວິດ ແລ້ວສິ່ງທີ່ເຮົາເຮັດກໍຕ້ອງມີຄວາມໝາຍ. ມັນເປັນຄວາມຕ້ອງການທາງຈິດຕະວິທະຍາ ຄວາມຕ້ອງການທາງຈິດໃຕ້ສຳນຶກຂອງເຮົາ ທີ່ເຮົາຢາກໃຫ້ໂລກໃບນີ້ຈື່ເຮົາໄວ້ ຫຼືຢາກໃຫ້ໂລກໃບນີ້ຮູ້ວ່າເຮົາມີຄວາມໝາຍ. ແຕ່ສິ່ງສຳຄັນທີ່ສຸດ ມື້ນີ້ວິດີໂອຟຣີສະໄຕລ໌ເວົ້າອອກມາແບບຄິດແລ້ວເວົ້າອອກມາເລີຍ ຢາກໃຫ້ທຸກຄົນຖາມຕົວເອງວ່າ ເຮົາເລືອກທີ່ຈະເປັນຄົນແນວໃດ? ຄວາມດີເຮັດໃຫ້ມັນດັງຂຶ້ນ, ເອົາຄວາມລົບໆໃຫ້ມັນໜ້ອຍລົງ. ເມື່ອທ່ານຈາກໂລກນີ້ໄປ, ຄວາມດີເຂົາຈະເວົ້າກ່ຽວກັບທ່ານຫຼາຍຂະໜາດໃດ? ເວລາຍັງມີ, ທ່ານສາມາດປ່ຽນໄດ້. My name is ແສງລຸນ ແສກເຊ. ຂ້ອຍສັກໄຊ ແສງລຸນ.